ດ່ວນ. ຕອນນີ້ອາຈານຕິງລີໄດ້ປະກາດແລ້ວ, ປະຊາຊົນຄົນລາວ ແລະ ຄົນໄທ ຜູ້ໃດຢາກຮ່ວມບຸນໃຫຍ່ກັບອາຈານຕິງລີ ຢູ່ທີ່ພູເຂົາຄວາຍ ສປປ ລາວ ຕິດຕໍ່ໄປຫາອາຈານດ່ວນ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນໃນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານກ່ຽວຂ້ອງກັບບຸນໃຫຍ່ ທ່ານຜູ້ຊົມເອີຍ. ຖືວ່າເປັນບຸນໃຫຍ່ແຫຼະ ແລະ ເປັນບ່ອນທີ່ສັກສິດ ແລະ ເປັນບ່ອນທີ່ຫຼາຍຄົນເຊື່ອວ່າບ່ອນຫັ້ນເປັນບ່ອນທີ່ມີອາຖັນ, ເປັນບ່ອນທີ່ມີສັກສິດ, ມີພະທຸດົງ 400 ປີວ່າຊັ້ນເດ, ອາຍຸ 400 ປີ, ພະບັງບົດ. ທ່ານຜູ້ຊົມ FC ແຟນຄລັບ, ເລື່ອງລາວຈະເປັນແນວໃດນັ້ນ, ຂ້ອຍຈະພາທຸກຄົນໄປຂະຫຍາຍຄວາມ, ໄປອະທິບາຍໃຫ້ມັນຊັດເຈນດີກວ່າ, ທ່ານຜູ້ຊົມ. ຖ້າຜູ້ໃດຕິດຕາມອາຈານຕິງລີມາດົນນານເນາະ, ທຸກຄົນກໍຄົງຈະຮູ້ແລ້ວແຫຼະວ່າອາຈານຕິງລີນີ້ກໍເຄີຍມາກຳມະຖານຢູ່ທີ່ປ່າພູເຂົາຄວາຍເນາະ, ເຊິ່ງເປັນປ່າທີ່ເຊື່ອກັນວ່າເປັນປ່າຜີດົງຊ້າງດົງເສືອ ວ່າຈັ່ງຊັ້ນຊະ, ເປັນດົງຊ້າງດົງເສືອ, ເປັນດົງຜີຫຼາຍຊະນິດ. ຄູບາອາຈານເນາະ, ເກຈິອາຈານດັງໆ ທັງຝັ່ງໄທ ລ້ວນແລ້ວແຕ່ມາຝຶກສະມາທິກຳມະຖານ, ມາຝຶກວິຊາອາຄົມຢູ່ທີ່ພູເຂົາຄວາຍນີ້ເກືອບທຸກອົງ, ເກືອບທຸກອົງເລີຍທຸກຄົນເອີຍ. ແລະ ອາຈານຕິງລີນີ້ເພິ່ນກໍເດີນສາຍທຳຢູ່ແລ້ວ, ເພິ່ນກໍໄດ້ມີໂອກາດໄດ້ມານັ່ງສະມາທິ, ໄດ້ມາຝຶກຕົນຢູ່ທີ່ວັດ ແຖວປ່າພູເຂົາຄວາຍນີ້ແຫຼະເນາະ. ຫຼັງຈາກນັ້ນແລ້ວ ອາຈານຕິງລີກໍໄດ້ມາຊ່ວຍພາລະກິດເຈັດຊີວິດຕິດຖ້ຳທີ່ລ່ອງແຈ້ງ. ຈົບພາລະກິດເຈັດຊີວິດຕິດຖ້ຳ, ອາຈານຕິງລີກໍເລີຍໄດ້ຕັ້ງປະຕິທານເອົາໄວ້ວ່າເນາະ, ຈະມາເຮັດບຸນຢູ່ທາງຝັ່ງລາວ, ຈະຫຼໍ່ພະເອົາມາໄວ້ຢູ່ທີ່ຝັ່ງລາວ, ອັນທີໜຶ່ງຢູ່ທາງພູເຂົາຄວາຍ, ອັນທີສອງກໍອາດຈະຢູ່ທາງລ່ອງແຈ້ງ. ສອງໝ່ອງສອງທີ່ນີ້, ແຕ່ຂ້ອຍກໍບໍ່ຄິດບໍ່ຝັນວ່າອາຈານຕິງລີຊິມາໄວຂະໜາດນີ້. ເມື່ອປະມານ 2 ຊົ່ວໂມງກວ່າ ອາຈານຕິງລີໄດ້ອອກມາໂພສເຄື່ອນໄຫວ ເວົ້າແບບນີ້ທຸກຄົນເອີຍ, ຕ້ອງການທຽນເຜິ້ງຈຳນວນຫຼາຍ, ຂ້ອຍຈະໃຊ້ບູຊາພະທີ່ພູເຂົາຄວາຍ ສປປ ລາວ ໃນວັນທີ 13 ນີ້. FC ທາງຝັ່ງລາວສົ່ງມາຮ່ວມໄດ້ເດີຄັບ. ປະກາດຫາພີ່ນ້ອງຝັ່ງລາວໂດຍສະເພາະເລີຍ, ຜູ້ໃດຢາກເຮັດບຸນກັບອາຈານຕິງລີ, ຫຼາຍຄົນກໍຄົງຈະໄດ້ເຫັນແຫຼະຝີໄມ້ລາຍມືຂອງອາຈານ ຊ່ວງທີ່ຄົນຕິດຖ້ຳ, ຄົນອື່ນນອນບໍ່ຫຼັບນອນບໍ່ໄດ້, ອາຈານຕິງລີຂຶ້ນມາສວດມົນຂັບໄລ່ຜີສາງນາງໄມ້ ອຶກກະທຶກຄຶກໂຄມ, ຈຶ່ງເຮັດໃຫ້ທຸກຄົນນອນຫຼັບສະບາຍແບບປອດໄພດີເນາະ. ແລະ ເປົ້າໝາຍຄັ້ງນີ້ນີ້ຈະໄປພູເຂົາຄວາຍ ແລະ ເປົ້າໝາຍຄັ້ງຕໍ່ໄປນີ້ ລາວຈະເອົາພະມາຖວາຍ ມາປະດິດສະຖານໄວ້ທີ່ເມືອງລ່ອງແຈ້ງ ຢູ່ທາງວັດແຫ່ງໜຶ່ງເນາະ, ຍັງບໍ່ທັນຮູ້ຊື່ວັດເທື່ອ, ແລ້ວກໍຢູ່ທາງໜ້າຖ້ຳຂອງເຈັດຄົນຕິດຖ້ຳນັ້ນ ທ່ານຜູ້ຊົມເອີຍ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນເທື່ອລະວັກ ເທື່ອລະຕອນ ເທື່ອລະບາດກ້າວ. ເຖິງແມ່ນວ່າຊ່ວງນີ້ອາຈານຕິງລີຈະມີພາລະກິດຢ່າງສາຫັດເລີຍ, ພາລະກິດໜັກ. ອັນທີໜຶ່ງມານ້ຳຖ້ວມ, ຄົນຫຼົງປົງຫຼົງປ່າ, ໂອ້ຍ ມີຫຼາຍວຽກຫຼາຍງານໃຫ້ອາຈານຕິງລີທຳ, ແຕ່ວ່າອາຈານຕິງລີກໍຍັງຍາດເວລາມາວັນທີ 13 ນີ້. ມື້ນີ້ວັນທີ 10 ນັ້ນໝາຍຄວາມວ່າອີກສອງສາມມື້ເນາະ. ນອກຈາກອາຈານຕິງລີຈະໂພສເຄື່ອນໄຫວແນວນີ້ແລ້ວ, ທັງລູກສິດເນາະ, ຄົນລາວຂອງເພິ່ນເນາະ, ຖືວ່າຕຸນຕາຍນະ, ລູກສິດຂອງເພິ່ນກໍໄດ້ມາແຊໂພສຂອງອາຈານຕິງລີ, ແລ້ວກໍພ້ອມຂຽນວ່າ ໃຜທີ່ຢາກມາເຂົ້າຮ່ວມສາມາດມາໄດ້ເດີ ວ່າຊັ້ນ. ພູເຂົາຄວາຍນີ້ມັນມີຫຼາຍວັດເດ້, ວັດປ່າພູເຂົາຄວາຍ, ວັດພະບາດແອວຂັນ, ວັດອີ່ຫຍັງຕ່າງໆນະ. ບໍ່ຮູ້ວ່າອາຈານຊິເອົາໄປລົງວັດໃດ ຫຼືວ່າຈະຂຶ້ນໄປທຳພິທີຢູ່ທີ່ປ່າເລີຍບໍ? ບໍ່ມີວັດບໍ? ທ່ານຜູ້ຊົມເອີຍ, ແລະ ມີຜູ້ໃດຊິໄດ້ມານຳ? ອັນທີໜຶ່ງຄືຕຸນຕາຍໄດ້ມາ 100% ຢູ່ແລ້ວກັບລາວນະ. ຕຸນເອຊິໄດ້ມານຳບໍ່? ຕຸນເອຢູ່ທາງນະຄອນພະນົມ, ທ່ານຜູ້ຊົມ. ຫຼັງຈາກທີ່ອາຈານຕິງລີໄດ້ໂພສແບບນີ້ໄປນະທຸກຄົນ, ພວກເຈົ້າເຊື່ອບໍ່ວ່າ ປາດໂທ້ FC ແຟນຄລັບອາຈານນະ ຈັກເປັນໃຜຕໍ່ໃຜ ເຂົ້າມາໃຫ້ຄວາມສົນໃຈມາກໜ້າຫຼາຍຕາເລີຍທຸກຄົນເອີຍ. ຕ້ອງໃຊ້ຄຳວ່າໂຄດຫຼາຍເລີຍ. ອາຈານໂພສເມື່ອ 2 ຊົ່ວໂມງ ມີຄົນມາກົດໄລ້ນະ 1500 ກວ່າຄັ້ງ, ກົດແຊເກືອບ 20 ຄັ້ງ, ຄອມເມັນເປັນຮ້ອຍແລ້ວທຸກຄົນ. ດຽວຂ້ອຍຊິໄປອ່ານຄຳຄິດຄຳເຫັນດູ ມີຄົນລາວສົນໃຈຫຼາຍບໍ່ທຸກຄົນເອີຍ. ຄອມເມັນນີ້ບອກວ່າ ສາທຸ ສາທຸ ວ່າຊັ້ນເດ. ອັນນີ້ກໍເປັນພີ່ນ້ອງຊາວລາວ ສາທຸນຳເດີອາຈານ, ຂໍໃຫ້ນ້ຳທີ່ຖ້ວມນາຂ້ອຍລົງໄວໆເດີ, ຫຼາຍມື້ແລ້ວ. ປາໂທ້ ນ້ອຍຍັງວ່າ ວ່າຊັ້ນເດ, ອີນ້ອຍຍັງວ່ານີ້ ບອກວ່າ ໂອ້ຍ ສາທຸບຸນນຳອາຈານເດີ, ແຕ່ວ່າຂໍໃຫ້ນ້ຳທີ່ຖ້ວມນາຂອງຄົນຊື່ນ້ອຍນີ້ລົດລົງໄວໆເດີ ວ່າຊັ້ນ, ຄິດວ່າຈະໄປຊ່ວຍອາຈານຊັ້ນເນາະ. ຄອມເມັນນີ້ບອກວ່າ ບູຊາເຫຼັກໄຫຼບໍອາຈານ ວ່າຊັ້ນເດ. ຫ້ວຍ ຄອມເມັນນີ້ເປັນພີ່ນ້ອງຊາວໄທວ່າ ສົ່ງທາງໃດຄະ ວ່າຊັ້ນເດ. ອາຈານຕິ່ງລີກໍຕອບທັນທີວ່າ ສົ່ງທີ່ສະມາຄົມກູ້ໄພສາຍພູເຂົາຄວາຍ ທ່າງ່ອນ ໄຊທານີກໍໄດ້ຄັບ ວ່າຊັ້ນ. ໂອ້ຍ ເນາະໆ ສາມາດສົ່ງໃຫ້ທີມງານກູ້ໄພສາຍພູເຂົາຄວາຍຢູ່ທ່າງ່ອນເລີຍ ບ້ານທ່າສະຫວ່າງເດີ. ຜູ້ນີ້ກໍຖາມວ່າ ສົ່ງທາງໃດອາຈານ ຢາກຮ່ວມທຳບຸນນຳ, ອາດຈະເປັນພີ່ນ້ອງຝັ່ງໄທໄດ໋ນີ້ນະ. ຄັນພີ່ນ້ອງຝັ່ງໄທນີ້ ເຂົາເຈົ້າກໍສົ່ງມາໃຫ້ບໍ່ໄດ້ເດ້ ທາງພູເຂົາຄວາຍພີ່ນ້ອງ. ຮ່ວມສົມທົບທຽນເຜິ້ງ ເອົາຂະໜາດທໍ່ໃດອາຈານ? 2 ບາດ 5 ບາດ 9 ບາດຄັບ ວ່າຊັ້ນເດ. ອັນນີ້ກໍເປັນພີ່ນ້ອງຊາວລາວ ຂໍສົມທົບນຳເດີອາຈານ ວ່າຊັ້ນ. ໂອ້ ອາຈານຕິ່ງລີນີ້ຕອບໝົດທຸກຄົນເລີຍ. ສົ່ງທີ່ສະມາຄົມກູ້ໄພສາຍພູເຂົາຄວາຍ ທ່າງ່ອນ ໄຊທານີໄດ້ເດີ ວ່າຊັ້ນເດ. ຜູ້ນີ້ກໍບອກວ່າສົ່ງທາງໃດ? ປາດໂທ້ໆໆ ທັງລາວແລະໄທ. ຢາກສົ່ງແຕ່ບໍ່ຮູ້ຈະສົ່ງທາງໃດເນາະອາຈານ ວ່າຊັ້ນເດ. ກໍມີຄົນໄປຕອບວ່າ ນີ້ ສົ່ງມາກູ້ໄພສາຍພູເຂົາຄວາຍ ບ້ານທ່າສະຫວ່າງ ເມືອງໄຊທານີກໍໄດ້ເດີ ວ່າຊັ້ນ. ອາຈານຂໍຖາມແດ່ວ່າຈະຈັດງານຫຍັງເນາະ ວ່າຊັ້ນ. ຂໍຖາມແດ່ອາຈານ ເພິ່ນສີທຽນຢາກຊື້ ວ່າຊັ້ນ. ແມ່ນຫຍັງວະ ເພິ່ນສີທຽນຢາກຊື້? ງົງຄືກັນເດ້. ສົ່ງທາງໃດອາຈານ? ອາຈານໄປຕອບໝົດ ວ່າຊັ້ນເດ້. ປາດ ທຸກຄົນ FC ແຟນຄລັບ ທັງລາວແລະໄທ ຕ້ອງການຮ່ວມທຳບຸນກັບອາຈານຕິ່ງລີໃນຄັ້ງນີ້ ຄັບຄາໜາແໜ້ນເລີຍ 100 ກວ່າຄອມເມັນ, ບໍ່ມີວ່າຄອມເມັນໃດທີ່ຈະປະຕິເສດ. ຢາກຈະຮ່ວມທຳບຸນ, ຢາກຈະສົ່ງທຽນໄປໃຫ້ອາຈານ. ຫຼາຍຄົນທ້ວງຖາມອາຈານມາສົ່ງໝ່ອງໃດ? ອາຈານບອກວ່າຄັນຢູ່ລາວນີ້ສົ່ງທີ່ສະມາຄົມກູ້ໄພສາຍພູເຂົາຄວາຍ ບ້ານທ່າສະຫວ່າງ ເມືອງໄຊທານີ ເຂດທ່າງ່ອນ ນະຄອນຫຼວງວຽງຈັນເດີ. ມາທາງ ຄັນລຸກທາງວຽງຈັນມາກະເນາະ ໃນຕົວເມືອງກະຜ່ານດອນນູນ ລ້ຽວຊ້າຍໄປຫາສົ້ນຂົວທ່າງ່ອນ ຢູ່ບໍລິເວນຫັ້ນແຫຼະ ທ່ານຜູ້ຊົມ FC ແຟນຄລັບ. ຜູ້ໃດຢາກທຳບຸນ ຜູ້ໃດຢາກຮ່ວມພິທີບູຊາຄັ້ງນີ້ຢູ່ທີ່ພູເຂົາຄວາຍກັບອາຈານຕິ່ງລີ ຕິດຕໍ່ໄປໄດ້ເດີ ທີ່ກູ້ໄພສາຍພູເຂົາຄວາຍ ບ້ານທ່າສະຫວ່າງ ທ່າງ່ອນ. ຂໍຄົນລະໜຶ່ງໄລ້ ໜຶ່ງແຊ ມາລຸ້ນກັນວ່າວັນທີ 13 ນີ້ອາຈານຕິ່ງລີຊິເຮັດພິທີອີ່ຫຍັງ. ໃຜຢາກຮູ້ ກົດຕິດຕາມເອົາໄວ້ໃຫ້ດີ. ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.